ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 3 ເມສາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ມອບເຄື່ອງຊ່ວຍເຫຼືອໃຫ້ຜູ້ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ. ວັນທີ 2 ເມສາ 2026 ພັນລະຍາການນຳພັກລັດຂັ້ນສູງ ນຳໂດຍທ່ານນາງ ນາລີ ສີສຸລິດ ພັນລະຍາຂອງສະຫາຍ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນ ຄອບຄົວພະນັກງານເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ທີ່ຖືກຜົນກະທົບຈາກພາຍຸລະດູຮ້ອນ ພາຍຸໝາກເຫັບຕົກ ເມື່ອວັນທີ 22 ມີນາທີ່ຜ່ານມາ ຢູ່ຄຸ້ມ 194 ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຖືກຕ້ອນຮັບໂດຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີການນຳເມືອງສີໂຄດຕະບອງ, ເມືອງນາຊາຍທອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສິລິລາດ ທົງສິນທອງເພັງ ໄດ້ຕາງໜ້າໃຫ້ຄະນະພັກ ອົງການປົກຄອງນະຄອນຫຼວງວຽງຈັນ ລາຍງານໂດຍສັງເຂບກ່ຽວກັບສະພາບການເກີດຂຶ້ນ ແລະ ການຊ່ວຍເຫຼືອບັນເທົາທຸກແກ່ຄອບຄົວທີ່ຖືກຜົນກະທົບຈາກເຫດການດັ່ງກ່າວໃນໄລຍະຜ່ານມາ ແລະ ຕໍ່ໜ້າໃຫ້ຄະນະຊາບ, ໂດຍສະເພາະການແກ້ໄຂຊ່ວຍເຫຼືອເບື້ອງຕົ້ນໃຫ້ແກ່ພໍ່ແມ່ປະຊາຊົນ ໃນການຟື້ນຟູສ້ອມແປງພື້ນຖານໂຄງລ່າງທີ່ຢູ່ອາໄສປະຊາຊົນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງມາຮອດປັດຈຸບັນແມ່ນມີຄວາມຄືບໜ້າຢ່າງຕໍ່ເນື່ອງ, ໂດຍມີທີ່ຢູ່ອາໄສທີ່ໄດ້ຮັບຜົນກະທົບ ແລະ ຈະໄດ້ຮັບການສ້ອມແປງຄືນທັງໝົດ 6,386 ຫຼັງຄາເຮືອນ, ກວມເອົາ 10 ບ້ານ ເຂດເມືອງສີໂຄດຕະບອງ ແລະ ມີ 1,502 ຫຼັງຄາເຮືອນ ແລະ ກວມເອົາແປດບ້ານໃນເມືອງນາຊາຍທອງ. ສຳລັບການບັນເທົາທຸກເບື້ອງຕົ້ນ, ພາກລັດໄດ້ສະໜອງເຂົ້າສານ 75 ໂຕນ, ເຄື່ອງສຸຂະພັນ, ສາດ, ມຸ້ງ, ນ້ຳດື່ມ ແລະ ອື່ນໆ ຈຳນວນໜຶ່ງ. ພ້ອມນັ້ນ, ຍັງມີຫຼາຍບໍລິສັດເອກະຊົນ ແລະ ມູນນິທິ ໄດ້ຮ່ວມບໍລິຈາກກະເບື້ອງມຸງຫຼັງຄາ, ນ້ຳດື່ມ ແລະ ເງິນສົດ ເພື່ອຊ່ວຍເຫຼືອຄອບຄົວທຸກຍາກ. ໂອກາດນີ້ ທ່ານນາງ ນາລີ ສີສຸລິດ ໄດ້ໂອ້ລົມ ແລະ ສະແດງຄວາມເຫັນໃຈຕໍ່ຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້, ພ້ອມທັງໃຫ້ກຳລັງໃຈຄອບຄົວປະຊາຊົນໃຫ້ຜ່ານພົ້ນວິກິດດັ່ງກ່າວນີ້ໄປໂດຍໄວ. ຈາກນັ້ນ, ຄະນະຄອບຄົວການນຳກໍໄດ້ມອບປັດໄຈຊຸກຍູ້ໃຫ້ຄອບຄົວປະຊາຊົນ. ໃນນີ້, ປະຊາຊົນເມືອງສີໂຄດຕະບອງ ບ້ານຈັນສະຫວ່າງ ມີ 180 ຄອບຄົວ, ວຽງຄຳ 71 ຄອບຄົວ, ຕາດທອງ 13 ຄອບຄົວ, ບ້ານໃໝ່ 16 ຄອບຄົວ, ໂພນສົມບູນ 65 ຄອບຄົວ ແລະ ບ້ານໜອງແຕ່ງເໜືອ 10 ຄອບຄົວ. ເມືອງນາຊາຍທອງ ປະກອບມີ ບ້ານດົງຫຼວງ 23 ຄອບຄົວ, ບ້ານປັກແຮດ 20 ຄອບຄົວ, ບ້ານໄຊມົງຄຸນ 19 ຄອບຄົວ ແລະ ບ້ານສີເກີດ 30 ຄອບຄົວ, ບ້ານນາລຽນ 29 ຄອບຄົວ, ບ້ານຜາງແຫ້ງ 14 ຄອບຄົວ, ນາຊາຍກາງ ແປດຄອບຄົວ ແລະ ບ້ານນາຊາຍເໜືອ ສອງຄອບຄົວ. ຈາກນັ້ນໄດ້ມອບເຄື່ອງບໍລິໂພກມູນຄ່າ 2.38 ຕື້ກີບ ໃຫ້ອົງການປົກຄອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ເພື່ອນຳໄປແຈກຢາຍໃຫ້ຄອບຄົວປະຊາຊົນຜູ້ໄດ້ຮັບຜົນກະທົບຈາກເຫດການດັ່ງກ່າວຕື່ມອີກ. ທົບທວນຄືນຂອບການຮ່ວມມືລະຫວ່າງລັດຖະບານລາວ, ອົງການສະຫະປະຊາຊາດ. ກະຊວງການຕ່າງປະເທດ ຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດປະຈຳລາວ ຈັດກອງປະຊຸມວິຊາການຂອງຄະນະກຳມະການຊີ້ນຳຮ່ວມ JSC ໃນຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ໄລຍະປີ 2022 ຫາ 2026 ຂຶ້ນ ໃນວັນທີ 2 ເມສາ 2026 ໂດຍເປັນປະທານຂອງທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ແລະ ທ່ານຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຜູ້ຕາງໜ້າຈາກບັນດາກະຊວງ, ອົງການທຽບເທົ່າກະຊວງ ແລະ ອົງການເຄືອຂ່າຍສະຫະປະຊາຊາດເຂົ້າຮ່ວມ. ກອງປະຊຸມຄັ້ງນີ້ມີຈຸດປະສົງເພື່ອນຳສະເໜີບົດລາຍງານປະຈຳປີ 2025 ຂອງອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຂອບວຽກການຮ່ວມມື. ພ້ອມ ພ້ອມທັງນຳສະເໜີຮ່າງແຜນວຽກຮ່ວມປະຈຳປີ 2026 ຂອງອົງການເຄືອຂ່າຍສະຫະປະຊາຊາດປະຈຳລາວ. ນອກນີ້ຍັງໄດ້ປຶກສາຫາລືກ່ຽວກັບແຜນການສ້າງຂອບການຮ່ວມມືສະບັບໃໝ່ ປີ 2027 ຫາ 2031, ການສືບຕໍ່ຈັດຕັ້ງປະຕິບັດວຽກງານໃນຂອບການຮ່ວມມືດັ່ງກ່າວ ທີ່ເປັນກົນໄກສຳຄັນໃນການຊຸກຍູ້ ແລະ ສົ່ງເສີມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນພັດທະນາຂອງລັດຖະບານໃຫ້ສຳເລັດຕາມຄາດໝາຍ, ຄຽງຄູ່ກັບຄວາມສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ ແລະ ວາລະປີ 2030 ເພື່ອຮັບປະກັນການອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຢ່າງໂລ່ງລ່ຽນ, ມີຄຸນນະພາບ ແລະ ຍືນຍົງ. ທ່ານນາງ ມຸກດາວັນ ສີສຸລິດ ໄດ້ຢ້ຳຄືນຄວາມໝາຍຄວາມສຳຄັນຂອງກອງປະຊຸມ JSC ເຊິ່ງນອກຈາກເປັນເວທີໃນການປຶກສາຫາລືແລ້ວ, ຍັງເປັນກົນໄກທີ່ສຳຄັນໃນການຕິດຕາມ, ກວດກາການຈັດຕັ້ງປະຕິບັດແຜນງານການຮ່ວມມືຕ່າງໆ ລະຫວ່າງພາກລັດ ແລະ ອົງການເຄືອຂ່າຍສະຫະປະຊາຊາດ ທີ່ໄດ້ໃຫ້ການສະໜັບສະໜູນໂດຍກົງຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. 5 ປີຕໍ່ໜ້າ, ນະຄອນຫຼວງວຽງຈັນຈະສູ້ຊົນໃຫ້ເສດຖະກິດຂະຫຍາຍຕົວ 8 ສ່ວນຮ້ອຍຕໍ່ປີ. ໃນໄລຍະ 5 ປີຕໍ່ໜ້າ, ນະຄອນຫຼວງວຽງຈັນຈະສູ້ຊົນໃຫ້ເສດຖະກິດຂະຫຍາຍຕົວສະເລ່ຍ 8 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153,292.2 ຕື້ກີບ, ສະເລ່ຍຕໍ່ຫົວຄົນໃຫ້ບັນລຸ 134.24 ລ້ານກີບ. ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ລາຍງານຕໍ່ກອງປະຊຸມຄັ້ງປະຖົມມະເລີກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ວັນທີ 1 ເມສາ 2026 ວ່າ 5 ປີຜ່ານມາ, ນະຄອນຫຼວງວຽງຈັນເກັບລາຍຮັບເຂົ້າງົບປະມານໄດ້ລື່ນແຜນການ 5 ປີຊ້ອນ ເປັນເງິນລວມ 12,396.22 ຕື້ກີບ. ເສດຖະກິດຂະຫຍາຍຕົວຕາມແຜນການ ຄາດຄະເນສະເລ່ຍຢູ່ລະດັບ 7 ຫາ 8 ສ່ວນຮ້ອຍຕໍ່ປີ, ແຕ່ການຈັດຕັ້ງປະຕິບັດຕົວຈິງສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ຫຼຸດແຜນການ, ແຕ່ຂະແໜງອຸດສາຫະກຳເພີ່ມຂຶ້ນສະເລ່ຍ 7.17 ສ່ວນຮ້ອຍຕໍ່ປີ, ຂະແໜງບໍລິການເພີ່ມຂຶ້ນສະເລ່ຍ 2.92 ສ່ວນຮ້ອຍຕໍ່ປີ. ອັດຕາສ່ວນໜີ້ສິນສາທາລະນະ ແລະ ໜີ້ສິນລົງທຶນຂອງລັດ, ໂດຍສະເພາະໜີ້ສິນ 2025 ຄືນຫຼັງ ໄດ້ຮັບການແກ້ໄຂໃຫ້ຫຼຸດລົງ. ຂະແໜງການບໍລິການທ່ອງທ່ຽວ ດຶງດູດນັກທ່ອງທ່ຽວໄດ້ລື່ນແຜນ 16.78 ສ່ວນຮ້ອຍ ແລະ ດ້ານອື່ນໆ ກໍສາມາດບັນລຸຕາມຄາດໝາຍທີ່ວາງໄວ້. ເພື່ອເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວໃນ 5 ປີຕໍ່ໜ້າ, ນະຄອນຫຼວງວຽງຈັນໄດ້ກຳນົດຄາດໝາຍດ້ານສູ້ຊົນໃຫ້ເສດຖະກິດຂະຫຍາຍຕົວສະເລ່ຍ 8 ສ່ວນຮ້ອຍຕໍ່ປີ, GDP ຮອດປີ 2030 ໃຫ້ບັນລຸໄດ້ 153,292.2 ຕື້ກີບ, ສະເລ່ຍຕໍ່ຫົວຄົນໃຫ້ບັນລຸ 134.24 ລ້ານກີບ. ຂະແໜງກະສິກຳຂະຫຍາຍຕົວສະເລ່ຍ 4.2 ສ່ວນຮ້ອຍຕໍ່ປີ, ກວມເອົາ 11.5 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 8.5 ສ່ວນຮ້ອຍຕໍ່ປີ, ກວມເອົາ 47.5 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວສະເລ່ຍ 3.5 ສ່ວນຮ້ອຍຕໍ່ປີ, ກວມເອົາ 41 ສ່ວນຮ້ອຍຂອງ GDP. ສູ້ຊົນເກັບລາຍຮັບເຂົ້າງົບປະມານໃຫ້ໄດ້ 92,670.55 ຕື້ກີບ. ໃນນີ້ພູດສູນກາງ 66,534.7 ຕື້ກີບ, ພູດນະຄອນຫຼວງວຽງຈັນ 26,135.85 ຕື້ກີບ, ຄຸ້ມຄອງລາຍຈ່າຍບໍ່ໃຫ້ເກີນ 4,813.19 ຕື້ກີບ, ດຸ່ນດ່ຽງງົບປະມານໃຫ້ໄດ້ 21,322.48 ຕື້ກີບ, ແກ້ໄຂຫຼຸດຜ່ອນໜີ້ສິນສາທາລະນະ, ພ້ອມທັງແກ້ໄຂໜີ້ສິນລົງທຶນລັດແຕ່ປີ 2015 ຄືນຫຼັງໃຫ້ສຳເລັດ 100 ສ່ວນຮ້ອຍ, ສູ້ຊົນລະດົມທຶນເພື່ອການພັດທະນາໃນ 5 ປີ ລວມ 188,355.8 ຕື້ກີບ, ເທົ່າກັບ 30 ສ່ວນຮ້ອຍຂອງ GDP. ໃນນີ້ ການລົງທຶນຈາກງົບປະມານລັດກວມເອົາ 0.79 ສ່ວນຮ້ອຍ, ການຊ່ວຍເຫຼືອທາງການເພື່ອການພັດທະນາກວມເອົາ 1.67 ສ່ວນຮ້ອຍ, ການລົງທຶນເອກະຊົນກວມເອົາ 75.22 ສ່ວນຮ້ອຍ, ການລົງທຶນຈາກສິນເຊື່ອກວມເອົາ 22.32 ສ່ວນຮ້ອຍຂອງການລົງທຶນທັງໝົດ. ສູ້ຊົນຜະລິດເຂົ້າໃຫ້ໄດ້ 1,239,344 ໂຕນ, ປູກພືດຜັກໃຫ້ໄດ້ 500,000 ກວ່າໂຕນ, ສະໜອງຊີ້ນປາໄຂ່ໃຫ້ໄດ້ 400,000 ກວ່າໂຕນ. ການຂະຫຍາຍຕົວໂຮງງານອຸດສາຫະກຳປຸງແຕ່ງ 2% ຕໍ່ປີ ແລະ ໂຮງງານຫັດຖະກຳ 2% ຕໍ່ປີ. ມູນຄ່າຜະລິດຕະພັນອຸດສາຫະກຳປຸງແຕ່ງຂະຫຍາຍຕົວບໍ່ຫຼຸດ 11.5% ຕໍ່ປີ, ມູນຄ່າຜະລິດຫັດຖະກຳບໍ່ຫຼຸດ 8% ຕໍ່ປີ. ດຶງດູດນັກທ່ອງທ່ຽວເຂົ້າມານະຄອນຫຼວງວຽງຈັນໃຫ້ໄດ້ 10 ລ້ານຄົນ, ສົ່ງເສີມການຜະລິດໄຟຟ້າຈາກແຫຼ່ງຕ່າງໆໃຫ້ໄດ້ 615 ເມກາໂວນ. ຊຸກຍູ້ການຜະລິດກະສິກຳສະອາດ, ສະໜອງການຮ່ວມມືລາວ-ເອດີບີ ຄົບຮອບ 60 ປີ. ທ່ານ ມາສາໂຕະ ຄັນຕະ ປະທານທະນາຄານພັດທະນາອາຊີ ພ້ອມຄະນະ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເມື່ອບໍ່ດົນມານີ້, ໂດຍການຕ້ອນຮັບຂອງທ່ານ ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ພູຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ປະລິນຍາເອກ ອະນົງສອນ ພົມມະຈັນ ຫົວໜ້າກົມສົ່ງເສີມກະສິກຳ ສະຫະກອນ, ພ້ອມດ້ວຍຜູ້ຕາງໜ້າຈາກໂຄງການກົມ, ກຸ່ມປູກ, ກຸ່ມຜະລິດ ບ້ານດອນຊິງຊູ້, ບ້ານໃໝ່, ບ້ານຈຳປາ, ບ້ານໂນນແກ້ວ ເຂົ້າຮ່ວມ. ທ່ານ ສຳລານ ປະເສີດຄຳຫຼ້າ ຜູ້ປະສານງານໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຂັ້ນສູນກາງ ກ່າວວ່າ, ກຸ່ມປູກພືດຜັກເປັນສິນຄ້າບ້ານດອນຊິງຊູ້ ເປັນກຸ່ມການຜະລິດໜຶ່ງຂອງຫຼາຍໆກຸ່ມທີ່ໄດ້ຮັບທຶນສະໜັບສະໜູນຈາກໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ, ໂດຍທຶນຊ່ວຍເຫຼືອລ້າຈາກເອດີບີ ເພື່ອຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງໃຫ້ກຸ່ມສະຫະກອນ ແລະ ທຸລະກິດກະສິກຳໃນການຜະລິດເຂົ້າ ແລະ ພືດຜັກເປັນສິນຄ້າຢູ່ນະຄອນຫຼວງວຽງຈັນ. ນັບແຕ່ເດືອນກັນຍາ 2023 ມາຮອດປັດຈຸບັນ, ບັນດາກຸ່ມຜະລິດໃນນະຄອນຫຼວງວຽງຈັນໄດ້ຮັບເງິນສະໜັບສະໜູນຄື ກຸ່ມຜະລິດກະສິກຳສະອາດບ້ານດອນຊິງຊູ້ ໄດ້ຮັບ 25,000 ໂດລາສະຫະລັດ, ກຸ່ມຜະລິດກະສິກຳສະອາດບ້ານໃໝ່ 22,000 ໂດລາສະຫະລັດ, ກຸ່ມຜະລິດກະສິກຳອິນຊີບ້ານຈຳປາ 14,000 ໂດລາສະຫະລັດ, ກຸ່ມຜະລິດກະສິກຳອິນຊີບ້ານໜອງດາ 14,000 ໂດລາສະຫະລັດ, ກຸ່ມຜະລິດກະສິກຳອິນຊີບ້ານໂນນແກ້ວ 9,000 ໂດລາສະຫະລັດ, ກຸ່ມຜະລິດກະສິກຳອິນຊີບ້ານຊຽງດາ 17,000 ໂດລາສະຫະລັດ ແລະ ກຸ່ມຜະລິດກະສິກຳອິນຊີບ້ານນາສັງໄພ 9,000 ໂດລາສະຫະລັດ. ທ່ານ ປະລິນຍາເອກ ລິນຄຳ ດວງສະຫວັນ ກ່າວວ່າ, ປັດຈຸບັນຂະແໜງການກະສິກຳ ແລະ ສິ່ງແວດລ້ອມ ພວມສຸມໃສ່ການຈັດຕັ້ງປະຕິບັດແຜນພັດທະນາຂະແໜງການປີ 2026 ຫາ 2030 ແລະ ວິໄສທັດຮອດປີ 2050, ຍົກສູງການພັດທະນາ ແລະ ຍົກສູງຄວາມສາມາດຂອງບຸກຄະລາກອນ, ການປູກ, ການລ້ຽງ, ການປຸງແຕ່ງ, ການຄົ້ນຄວ້າ, ທົດລອງ, ວຽກການສຸຂານາໄມ ແລະ ສຸຂານາພືດ ແລະ ອື່ນໆ ເພື່ອໄດ້ຕາມມາດຕະຖານສາກົນ ແລະ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ຈຶ່ງຂໍສະເໜີທ່ານປະທານເອດີບີ ພິຈາລະນາໃຫ້ການສະໜັບສະໜູນຊຸກຍູ້ ແລະ ສະໜອງທຶນໃຫ້ພວກເຮົາເພີ່ມຕື່ມອີກໃນຊຸມປີຕໍ່ໜ້າ. ໂອກາດນີ້ທ່ານ ມາສາໂຕະ ຄັນດະ ກ່າວວ່າ, ການມາຮ່ວມກັນຢູ່ທີ່ນີ້ ເພື່ອຮ່ວມສະເຫຼີມສະຫຼອງຄົບຮອບ 60 ປີ ຂອງການຮ່ວມມືລະຫວ່າງເອດີບີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ບໍ່ແມ່ນພຽງແຕ່ສະເຫຼີມສະຫຼອງປະຫວັດສາດ, ແຕ່ມາເພື່ອເບິ່ງຜົນສຳເລັດທີ່ເກີດຂຶ້ນຕົວຈິງ, ເຊິ່ງຕົນມີຄວາມຍິນດີຢ່າງຍິ່ງທີ່ໄດ້ມາຢູ່ທີ່ນີ້ໃນມື້ນີ້ ເພື່ອເປັນພະຍານຜົນສຳເລັດຢ່າງໃກ້ຊິດຂອງການຮ່ວມມືລະຫວ່າງເອດີບີ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມກັນຂັບເຄື່ອນການເຕີບໂຕທີ່ມີຄວາມຍືນຍົງ ແລະ ຄວບຄຸມທຸກພາກສ່ວນ. ເອດີບີມີຄວາມພາກພູມໃຈທີ່ໄດ້ນຳເງິນທຶນມາຊ່ວຍເຫຼືອຢ່າງເກີດຜົນ. ຫຼາຍພາກສ່ວນສືບຕໍ່ໃຫ້ການຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ຫຼາຍພາກສ່ວນສືບຕໍ່ໃຫ້ການຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ໃນວັນທີ 22 ມີນາ 2026 ຢູ່ເຂດເມືອງສີໂຄດຕະບອງ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ. ໂດຍວັນທີ 1 ເມສາ 2026 ທີ່ຜ່ານມາ, ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ມີພິທີມອບຮັບເງິນ ແລະ ເຄື່ອງຊ່ວຍເຫຼືອຈາກທະນາຄານການຄ້າຕ່າງປະເທດລາວມະຫາຊົນ ຈາກໂຄງການລະດົມທຶນຊ່ວຍເຫຼືອຜູ້ປະສົບໄພຈາກພາຍຸລະດູຮ້ອນ ແລະ ຝົນໝາກເຫັບຕົກໜັກ ຈຳນວນ 100 ກວ່າລ້ານກີບ, ຊຶ່ງມອບໂດຍທ່ານນາງ ບົວໄພວັນ ນັນດາວົງ ຮອງຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ມູນນິທິພັດທະນາລ້ານຊ້າງແມ່ຂອງ ມອບເຄື່ອງກອງນ້ຳ 100 ເຄື່ອງ ມູນຄ່າ 88 ລ້ານກວ່າກີບ, ຊຶ່ງມອບໂດຍທ່ານນາງ ພູຄຳ ວົງວິຈິດ ປະທານມູນນິທິພັດທະນາລ້ານຊ້າງແມ່ຂອງ. ຮັບໂດຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານເລຂາພັກເມືອງ ໄຊເສດຖາ, ທ່ານຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ສິລິລາດ ທົງສິນທອງເພັງ ກໍໄດ້ຕາງໜ້າການນຳນະຄອນຫຼວງວຽງຈັນ ກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ ສະແດງຄວາມຂອບໃຈສອງພາກສ່ວນທີ່ນຳເອົາເງິນ ແລະ ວັດຖຸມາມອບໃຫ້ນະຄອນຫຼວງວຽງຈັນຄັ້ງນີ້ ເພື່ອນຳໄປຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກ ໃນຕອນແລງວັນທີ 22 ມີນາ 2026 ເຮັດໃຫ້ປະຊາຊົນໄດ້ຮັບຜົນກະທົບຢ່າງໜັກໜ່ວງ, ໂດຍສະເພາະຫຼັງຄາເຮືອນເປ່ເພ ແລະ ວັດຖຸສິ່ງຂອງເສຍຫາຍ 6,800 ກວ່າຄອບຄົວໃນ 18 ບ້ານ. ໃນນີ້ ເມືອງສີໂຄດຕະບອງ 10 ບ້ານ ແລະ ເມືອງນາຊາຍທອງ 8 ບ້ານ. ສຳລັບເງິນ ແລະ ເຄື່ອງຊ່ວຍເຫຼືອດັ່ງກ່າວ ຈະເປັນການບັນເທົາທຸກເບື້ອງຕົ້ນ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາໄປແຈກຢາຍໃຫ້ປະຊາຊົນຢ່າງທົ່ວເຖິງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມປະກາດຂໍ້ຕົກລົງຂອງກົມການເມືອງ ກ່ຽວກັບວຽກງານຈັດຕັ້ງ ແລະ ພະນັກງານຫ້າອົງການ. ເມື່ອບໍ່ດົນມານີ້ ຢູ່ສຳນັກງານສູນກາງພັກຄອມມູນິດຫວຽດນາມ ທີ່ນະຄອນຫຼວງຮ່າໂນ້ຍ ໄດ້ຈັດກອງປະຊຸມປະກາດຂໍ້ຕົກລົງຂອງກົມການເມືອງກ່ຽວກັບວຽກງານຈັດຕັ້ງ ແລະ ພະນັກງານ. ເຂົ້າຮ່ວມກອງປະຊຸມມີທ່ານ ຟາມມິງຈິງ ນາຍົກລັດຖະມົນຕີຫວຽດນາມ, ທ່ານ ເຈີນ ກິມຕູ ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ. ໃນກອງປະຊຸມ ທ່ານ ຮວງ ຈຸງຢູ ຮອງຫົວໜ້າປະຈຳການຄະນະຈັດຕັ້ງສູນກາງພັກ ໄດ້ຜ່ານບົດບັນດາຂໍ້ຕົກລົງຂອງກົມການເມືອງ ໃນວັນທີ 30 ມີນາ 2026 ກຳນົດກ່ຽວກັບພາລະບົດບາດໜ້າທີ່ກົງຈັກການຈັດຕັ້ງຂອງສະຖາບັນບັນດິດວິທະຍາສາດ ແລະ ເຕັກໂນໂລຊີຫວຽດນາມ, ໂທລະພາບຫວຽດນາມ, ວິທະຍຸກະຈາຍສຽງຫວຽດນາມ, ສຳນັກຂ່າວສານຫວຽດນາມ. ບັນດາຂໍ້ຕົກລົງຊີ້ແຈງວ່າ ນີ້ແມ່ນບັນດາຫົວໜ່ວຍພາກລັດຂອງຄະນະບໍລິຫານງານສູນກາງພັກ ຢູ່ພາຍໃຕ້ການຊີ້ນຳ ນຳພາໂດຍກົງຂອງກົມການເມືອງ ຂອງຄະນະເລຂາທິການສູນກາງພັກ. ລາຄານ້ຳມັນແອັດຊັງຢູ່ອາເມລິກາສ້າງສະຖິຕິສູງສຸດໃນຮອບ 4 ປີ. ເມື່ອບໍ່ດົນມານີ້, ຕົວເລກຂໍ້ມູນສະມາຄົມລົດສະຫະລັດອາເມລິກາໄດ້ເປີດເຜີຍໃຫ້ຮູ້ວ່າ ລາຄານ້ຳມັນແອັດຊັງທຳມະດາສະເລ່ຍໃນທົ່ວປະເທດໄດ້ເພີ່ມຂຶ້ນ 4.2 ໂດລາຕໍ່ກາລອນ, ເຊິ່ງໄດ້ສະແດງເຖິງສະຖິຕິທີ່ສູງສຸດໃນຮອບ 4 ປີ ແລະ ໄດ້ເພີ່ມຂຶ້ນຫຼາຍກວ່າ 1 ໂດລາ ເມື່ອທຽບໃສ່ໄລຍະດຽວກັນ, ເມື່ອທຽບໃສ່ໄລຍະທີ່ສະຫະລັດອາເມລິກາ ແລະ ອິດສະຣາແອນເລີ່ມເຄື່ອນໄຫວທາງການທະຫານຕໍ່ອິດສະຣາແອນໃນວັນທີ 28 ກຸມພາທີ່ຜ່ານມາ. ບຸກຄົນພາຍໃນວົງການຄາດຄະເນວ່າ ຍິ່ງຊ່ອງແຄບຮໍມຸດຖືກປິດດົນເທົ່າໃດ, ຍິ່ງສ້າງຜົນກະທົບຕໍ່ເສດຖະກິດໂລກຫຼາຍເທົ່ານັ້ນ ແລະ ລາຄານ້ຳມັນຈະເພີ່ມສູງຂຶ້ນຢ່າງຕໍ່ເນື່ອງ. ຜູ້ບໍລິໂພກຊາວສະຫະລັດອາເມລິກາມີຄວາມເຫັນໃນແງ່ລົບຕໍ່ການພັດທະນາເສດຖະກິດໃນອະນາຄົດ. ຜົນການສຳຫຼວດທາງອອນລາຍທີ່ດຳເນີນໃນເດືອນມີນາຜ່ານມາສະແດງໃຫ້ເຫັນວ່າ ມີຊາວສະຫະລັດອາເມລິກາ 65 ສ່ວນຮ້ອຍເຫັນວ່າເສດຖະກິດສະຫະລັດອາເມລິກາຈະຊຸດໂຊມລົງໃນ 12 ເດືອນຂ້າງໜ້າ, ເຊິ່ງເພີ່ມຂຶ້ນຈາກ 59 ສ່ວນຮ້ອຍໃນການສຳຫຼວດໃນເດືອນກຸມພາ. ພະຍາກອນອາກາດປະຈຳວັນທີ 3 ເມສາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ທົ່ວໄປໃນແຕ່ລະພາກ. ຄຳເຕືອນ ຂໍແຈ້ງເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບ ສະພາບອາກາດຮ້ອນອ້າວຫຼາຍຂຶ້ນ, ຊຶ່ງຈະເຮັດໃຫ້ເກີດອັກຄີໄພ, ໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ ຫຼື ຮີດສະໂຕຣກ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເນື່ອງຈາກໃນໄລຍະນີ້ມີສະພາບອາກາດຮ້ອນອ້າວຫາຮ້ອນອ້າວຫຼາຍໃນໄລຍະຕອນບ່າຍ, ຊຶ່ງຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດແຕ່ 7 ໂມງຂອງວັນທີ 3 ຫາ 7 ໂມງຂອງວັນທີ 4 ເມສາ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ ແລະ ຊຽງຂວາງ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຕອນບ່າຍອາກາດຮ້ອນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມລະຫວ່າງ 15 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນຫາຮ້ອນອ້າວ ແລະ ມີໝອກແຫ້ງປົກຫຸ້ມຢູ່ທົ່ວໄປ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມລະຫວ່າງ 18 ຫາ 38 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຫາຮ້ອນອ້າວ, ພ້ອມມີໝອກແຫ້ງຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມລະຫວ່າງ 26 ຫາ 39 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 40 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 35 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື, ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 18 ຫາ 40 ອົງສາ. ຕໍ່ໄປ, ເຊີນທ່ານຮັບຟັງບົດຊົມເຊີຍວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີຢ່າງສຸດໃຈ. ພາຍໃຕ້ບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວ ພວມເບີກບານມ່ວນຊື່ນຕໍ່ຜົນສຳເລັດໃນການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ມື້ນີ້ ພວກເຮົາໄດ້ພ້ອມພາກັນຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ, ກຳລັງທີ່ຈົງຮັກພັກດີຕໍ່ພັກ, ຕໍ່ຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນບັນດາເຜົ່າ ທີ່ໄດ້ໝູນວຽນມາບັນຈົບຄົບຮອບ 65 ປີ, 5 ເມສາ 1961 ຫາ 5 ເມສາ 2026. ພາຍໃຕ້ບັນຍາກາດແຫ່ງຄວາມເບີກບານມ່ວນຊື່ນ ແລະ ເອກອ້າງທະນົງໃຈເປັນຢ່າງຍິ່ງ. ກ່ອນໜ້ານີ້ 65 ປີ, ອີງໃສ່ຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ກູ້ຊາດຂອງປະຊາຊົນເຮົາ, ພາຍໃຕ້ການນຳພາຂອງພັກ ຕ້ານພວກຈັກກະພັດລ່າເມືອງຂຶ້ນ ແລະ ລູກມື, ພັກເຮົາໄດ້ມີມະຕິຕົກລົງສ້າງຕັ້ງກຳລັງປ້ອງກັນຄວາມສະຫງົບຂຶ້ນຢ່າງເປັນທາງການ ໃນວັນທີ 5 ເມສາ 1961 ເພື່ອເຮັດພາລະບົດບາດ ແລະ ໜ້າທີ່ກໍ່ສ້າງຮາກຖານການເມືອງ, ຊຸກຍູ້ການຜະລິດ, ປົກປັກຮັກສາຄວາມສະຫງົບປອດໄພ, ຕ້ານ ແລະ ສະກັດກັ້ນກົນອຸບາຍມ້າງເພຂອງສັດຕູຕໍ່ເຂດປົດປ່ອຍ. ພາຍໃຕ້ການນຳພາຂອງພັກເຮົາໃນຕະຫຼອດໄລຍະເວລາ 65 ປີທີ່ຜ່ານມາ, ກຳລັງປ້ອງກັນຄວາມສະຫງົບໄດ້ຮ່ວມກັບກອງທັບ ແລະ ປະຊາຊົນເຮົາ ກ້າວຜ່ານຂະບວນວິວັດອັນສະຫງ່າງາມແຫ່ງການກໍ່ສ້າງເຕີບໃຫຍ່ຂະຫຍາຍຕົວ ແລະ ຍາດໄດ້ຜົນສຳເລັດໃນແຕ່ລະດ້ານຢ່າງໜັກແໜ້ນມີໄຊ. ແມ່ນການກ້າວຜ່ານເສັ້ນທາງແຫ່ງການທົດສອບອັນຫຍຸ້ງຍາກລຳບາກ ແລະ ທຸລະກັນດານ, ເຊິ່ງກຳລັງປ້ອງກັນຄວາມສະຫງົບ ຍາມໃດກໍໄດ້ພ້ອມກັບປະຊາຊົນເຮົາ ດຳເນີນການຕໍ່ສູ້ທີ່ທົນທານໜຽວແໜ້ນ ໂດຍບໍ່ທໍ້ຖອຍຕໍ່ຄວາມຫຍຸ້ງຍາກ. ຊຶ່ງເວລາໃດກໍຕ້ອງປະເຊີນໜ້າກັບໄພອັນຕະລາຍຢ່າງຂ້ຽວຂາດຢູ່ສະເໝີ. ໃນໄລຍະຕໍ່ສູ້ກູ້ຊາດ, ກຳລັງປ້ອງກັນຄວາມສະຫງົບໄດ້ຮັບການກໍ່ສ້າງ, ຝຶກຝົນຫຼໍ່ຫຼອມ, ທົດສອບການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ພ້ອມກັບກອງທັບ ແລະ ປະຊາຊົນເຮົາຕີເອົາຊະນະບັນດາການຮຸກຮານທີ່ໂຫດຫ້ຽມຂອງພວກຈັກກະພັດລ່າເມືອງຂຶ້ນ ແລະ ບັນດາອິດທິກຳລັງປະຕິການໃຫ້ປະລາໄຊລົງໃນແຕ່ລະກ້າວຢ່າງເຈັບແສບຕໍ່ເນື່ອງ, ຊຶ່ງມ້ວນທ້າຍດ້ວຍໄຊຊະນະອັນເດັດຂາດ, ດ້ວຍການກ້າວຂຶ້ນປົດປ່ອຍປະເທດຊາດຢ່າງສົມບູນ, ຍາດເອົາເອກະລາດ, ອະທິປະໄຕ, ຜືນແຜ່ນດິນອັນຄົບຖ້ວນມາໃຫ້ປະເທດຊາດ, ຍາດເອົາອິດສະຫຼະພາບ ແລະ ຄວາມເປັນເຈົ້າປະເທດຊາດມາສູ່ປະຊາຊົນບັນດາເຜົ່າ, ດ້ວຍການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ມາຮອດໄລຍະໃໝ່, ກຳລັງປ້ອງກັນຄວາມສະຫງົບເຮົາໄດ້ສືບຕໍ່ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດ ດ້ວຍການອຸທິດຕົນເປັນກຳລັງຫຼັກແຫຼ່ງທີ່ໄວ້ວາງໃຈຂອງພັກ ແລະ ປະຊາຊົນບັນດາເຜົ່າ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເວລາໃດກຳລັງປ້ອງກັນຄວາມສະຫງົບກໍໄດ້ຍົກສູງນ້ຳໃຈອາດຫານເສຍສະຫຼະ ຜ່ານຜ່າບັນດາຄວາມຫຍຸ້ງຍາກ, ຍົກສູງນ້ຳໃຈສາມັກຄີພາຍໃນ ແລະ ຄວາມສາມັກຄີລະຫວ່າງກັບປະຊາຊົນ ແລະ ຍາມໃດກໍໄດ້ເຊີດຊູຄວາມຈົງຮັກພັກດີຕໍ່ພັກ, ຄວາມບໍລິສຸດຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ພັກລັດ ປະຊາຊົນລາວບັນດາເຜົ່າ ມີຄວາມເອກອ້າງທະນົງໃຈເປັນຢ່າງຍິ່ງທີ່ເຫັນວ່າ ໃນຕະຫຼອດໄລຍະເວລາ 65 ປີທີ່ຜ່ານມາ, ກຳລັງປ້ອງກັນຄວາມສະຫງົບ ຍາມໃດກໍໄດ້ກຳແໜ້ນ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ລັດທິວິລະຊົນປະຕິວັດ ຄຽງບ່າຄຽງໄຫຼ່ກັບກອງທັບ ແລະ ປະຊາຊົນລາວ ໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ, ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ, ບົນເສັ້ນທາງທີ່ຫຍຸ້ງຍາກສັບສົນ, ລະອິດລະອ້ຽວ, ລຳບາກຍາວນານ ແລະ ການເສຍສະຫຼະອັນໃຫຍ່ຫຼວງ, ກຳລັງປ້ອງກັນຄວາມສະຫງົບໄດ້ກ້າວຜ່ານການທົດສອບອັນໃຫຍ່ຫຼວງ, ທັງກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງ, ທັງສູ້ຮົບດ້ວຍຄວາມອາດຫານມີໄຊ ແລະ ຂົນຂວາຍມະຫາຊົນ, ຊຶ່ງກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ເຮັດຫຼ້ອນໜ້າທີ່ຂອງຕົນສົມກຽດ, ແມ່ນກຳລັງທີ່ຈົງຮັກພັກດີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ໃນປັດຈຸບັນນີ້, ກຳລັງປ້ອງກັນຄວາມສະຫງົບ ພວມພ້ອມກັບທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນ ເລີ່ມເຂົ້າສູ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເພື່ອສືບຕໍ່ພັດທະນາປະເທດຊາດ ກ້າວຂຶ້ນສູ່ຄວາມສີວິໄລ ແລະ ຍືນຍົງ. ສະນັ້ນ, ໜ້າທີ່ ແລະ ຄວາມຮັບຜິດຊອບຂອງກຳລັງປ້ອງກັນຄວາມສະຫງົບເຮົາແມ່ນສຳຄັນ ແລະ ໜັກໜ່ວງ ເພື່ອຮັບປະກັນຄວາມສະຫງົບປອດໄພ, ການແກ້ໄຂທຸກສະພາບການກໍ່ຄວາມບໍ່ສະຫງົບ, ບັນດາປາກົດການຫຍໍ້ທໍ້, ຮັບປະກັນຄວາມເປັນລະບຽບຮຽບຮ້ອຍໃນສັງຄົມ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຢ່າງຕັ້ງໜ້າ. ສະນັ້ນ, ເພື່ອຮັບປະກັນເຮັດຫຼ້ອນໜ້າທີ່ການເມືອງອັນໜັກໜ່ວງ ແລະ ມີກຽດຂອງຕົນນັ້ນ, ມັນຮຽກຮ້ອງໃຫ້ທົ່ວກຳລັງປ້ອງກັນຄວາມສະຫງົບ ຈົ່ງໄດ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ເສີມຂະຫຍາຍທາດແທ້ຊົນຊັ້ນ ແລະ ລັກສະນະປະຕິວັດ, ຍົກສູງຄວາມຈົງຮັກພັກດີ, ຄວາມເຊື່ອໝັ້ນຕໍ່ພັກ, ຍົກສູງສະຕິລະວັງຕົວ, ຍົກສູງນ້ຳໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດໃຈ ແລະ ສຸດກົກສຸດປາຍ. ຮຽກຮ້ອງມາຍັງຖັນແຖວພະນັກງານ, ສະມາຊິກພັກ, ປະຊາຊົນ, ພົນລະເມືອງທຸກຄົນ ຈົ່ງໄດ້ເອົາໃຈໃສ່ປະກອບສ່ວນເຂົ້າຮ່ວມໃນການປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມເຂັ້ມແຂງ ແລະ ສາມາດກ້າວຂຶ້ນດ້ວຍບາດກ້າວທີ່ໜັກແໜ້ນ ເພື່ອເຮັດຫຼ້ອນໜ້າທີ່ເປັນກຳລັງຫຼັກແຫຼ່ງທີ່ຈົງຮັກພັກດີຕໍ່ພັກ, ຮັບໃຊ້ປະເທດຊາດ ແລະ ປະຊາຊົນຢ່າງສົມກຽດ. ທີ່ທ່ານຮັບຟັງໄປນັ້ນແມ່ນບົດຊົມເຊີຍວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີຢ່າງສຸດໃຈ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.